ເພາະວ່າໄປແວ່ມາຮອດພີ້ອີກແລ້ວພີ່ນ້ອງ ໂຜມາຮອດຖຽງແມ່ເຖົ້າແຫຼະ. ເບິ່ງເພິ່ນໄດ້ຫຍັງກິນເຊົ້າ ໄດ້ຈັກຈັ່ນ ຈັກຈັ່ນ ຈັກຈັ່ນເລີ່ມຮ້ອງແລ້ວເດ້ພີ່ນ້ອງເນາະ. ສົງໄສເຂົາເອົາມາ ສັ່ງເຂົາໄວ້ 20 ບາດ. ສັ່ງເຂົາໄວ້ 20 ບາດ ນີ້ບໍ່ 20 ບາດ? ສົງໄສເດັກນ້ອຍ ໂຕລະບາດ ສົງໄສຊິມອນພາໄຊກິນ. ຈັກກະຈັ່ນພີ່ນ້ອງ ເລີ່ມຮ້ອງແລ້ວເນາະ ເພາະວ່າແດດຫາກະອອກ ໄອ້ໜາວມາເບິດປີພີ່ນ້ອງ. ປີນີ້ໄດ້ກິນຈັກຈັ່ນຊ້າເນາະ ເພາະວ່າອາກາດໜາວຈົນຊິຮອດເດືອນ 4 ຈົນຊິຮອດສົງການແລ້ວເນາະ. ຫາກະຈັກຈັ່ນຫາກະເລີ່ມຮ້ອງ ປົກກະຕິນະເດືອນ 3 ເດືອນຫຍັງກະໄດ້ກິນແລ້ວຈັກຈັ່ນ ແຕ່ວ່າປີນີ້ເກືອບເດືອນ 4 ພີ່ນ້ອງ. ຊິປົ່ນບໍ່? ຊິຕຳ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ສະບາຍດີຍາມເຊົ້າພີ່ນ້ອງ ມາແວ່ແມ່ເຖົ້າພີ່ນ້ອງ ມາເບິ່ງວ່າເຂົາເຈົ້າເຮັດຫຍັງກິນ ມາຈອບເບິ່ງ ບໍ່ໄດ້ມາແຕ່ເຫິງລະ ຄ່ອຍວ່າງ ເກືອບໂມງກະເລີຍມາແວ່ເບິ່ງ. ວ່າຢາກໄປຕິດຈັກຈັ່ນຢູ່ພີ່ນ້ອງ ແຕ່ບໍ່ມີບັ້ງຕັງ. ແຕ່ເກົ່ານະແມ່ນທາລຸນເຮັດຂາຍ ປີນີ້ລາວບໍ່ໄດ້ເຮັດ ວຽກລາວຫຼາຍ. ເຫັນເຂົາເຈົ້າໄປຕິດຢູ່ເດ້. ໄປຕິດຢູ່ ຈັກຈັ່ນກະບໍ່ຫຼາຍ ຈັກເຂົາໄປຕິດຢູ່ໃສ. ແຖວບ້ານເຮົາມັນບໍ່ຄ່ອຍຫຼາຍ ແຕ່ເກົ່າພຸ້ນໄປຕິດຢູ່ບ້ານເຮົາພຸ້ນ ໂຄກມັນໃຫຍ່ ມັນຫຼາຍ ມັນບໍ່ຄ່ອຍແດດເທື່ອ. ຄັນຮ້ອນຄັນແດດສ່ຳໃດແຮງກະຮ້ອງພີ່ນ້ອງ ຈັກຈັ່ນ. ປີນີ້ກະບໍ່ຫຼາຍຄືປີກ່ອນດອກພີ່ນ້ອງ ມັນອາກາດບໍ່ຄ່ອຍຮ້ອນ. ຍັງບໍ່ທັນໄດ້ກິນຈັກຈັ່ນຊ້ຳນີ້ ຊິສົງການແລ້ວນີ້ ວິດສົງການນີ້ແຫຼະກະແລ້ວແລ້ວນີ້. ເຮົາກະຊິໄດ້ກິນ ຄັນບໍ່ຊື້ກະຄືຊິບໍ່ໄດ້ກິນ ເບິ່ງຄັກແລ້ວ. ປຸ້ຍເອົາມາໃຫ້ບໍ່ ພັນໄຊ? ປາລີມາ ປາລີເອົາ 20 ບາດບໍ່ນີ້ 20 ບາດ. 10 ໂຕ. ໂຕລະຈັກບາດ? ເຂົາຂາຍໂຕລະບາດ ຄືໄດ້ 10 ໂຕ ໄດ້ 10 ບາດ. ສະແດງວ່າແບ່ງກັບຜູ້ລະ 10 ບາດ. 10 ບາດ 20 ບາດ. ແບ່ງກັນຄົນລະ 10 ບາດ ສະແດງວ່າມັນອຶດເດ້ ປັນກັນກິນ. 20 ບາດ. ມັນອຶດ ຈັກຈັ່ນອຶດເດ້ ປັນກັນຜູ້ລະ 10 ບາດພີ່ນ້ອງ. ພໍໄດ້ກິນຫັ້ນນະ ບໍ່ໄດ້ອີ່ມ ພໍໄດ້ກິນ ພໍໄດ້ກິນຫາຍຢາກ. ປົ່ນຈັກຈັ່ນ ແຊບເດີພີ່ນ້ອງ. ດຽວນີ້ເປັນບ່າວແລ້ວພີ່ນ້ອງ ຮູ້ຈັກທາຄຣີມກັນແດດ ທາຜິວ ແລ້ວກະໃສ່ສົ້ງຂາຍາວ ເສື້ອຂາຍາວ ອົບຜິວອີກໄດ໋ ພັນໄຊ. ບໍ່ທຳມະດາເດ້ດຽວນີ້. ບໍ່ວິດປີໜ້າດອກເຮົາວ່າ. ໂອ້ ຄືພັນໄຊ ສະແດງວ່າເປັນບ່າວແລ້ວພີ່ນ້ອງ. ແຕ່ກີ້ນະໃສ່ສົ້ງຂາຍາວ ເສື້ອຂາຍາວ ບອກຈົນຫູຊິປີ້ນກະຍັງບໍ່ໃສ່ພີ່ນ້ອງ. ໝວກກົບກະບໍ່ໃສ່ ດຳນາກ່ຽວເຂົ້າ ເລາະທົ່ງ ສົ້ງຂາສັ້ນ ເສື້ອແຂນສັ້ນ. ຕົກມາປີນີ້ພີ່ນ້ອງເບິ່ງ ປ່ຽນໄວຂະໜາດ ເປັນບ່າວໄວຂະໜາດ. ເບິ່ງກັບເຂົ້າເຊົ້າພີ່ນ້ອງ ປີ້ງປາທູກັບປົ່ນຈັກຈັ່ນ ກັບເຂົ້າເຊົ້າຖຽງແມ່ເຖົ້າແຫຼພີ່ນ້ອງ. ມາເດີ ມາເດີພີ່ນ້ອງ. ກິນເຂົ້າກັນສອງເຖົ້າ. ມາເດີພີ່ນ້ອງ. ໄວລຸ້ນເຂົາສົງໄສບໍ່ກິນບໍ່? ຕຽມຊິໄປຫຼິ້ນນະ. ຢູ່ໃສມອນ? ໄປຫຼິ້ນລົງກະແລັມແລ້ວ ບ່ອນປະຈຳການ. ຊິມອນໄປແລ້ວພີ່ນ້ອງ. ເອົາມາ ສົງໄສໄປກິນລາດໜ້າແມ່ນເຖົ້າມາລາເຮັດບໍ່ຈັກ. ຢູ່ຖຽງເຫຼືອແຕ່ຊິມອນ ພັນໄຊ ເຫຼືອແຕ່ອັນພັນໄຊ. ເຫຼືອກັນຢູ່ສອງເຖົ້າບາດນີ້. ເຂົາກະເລີ່ມ ຕ່ເກົ່າເຂົາເຝົ້າຖຽງເດ້ພີ່ນ້ອງ ດຽວນີ້ປ່ຽນພໍ່ກັບແມ່ເຝົ້າແລ້ວບາດນີ້. ເຂົາກໍໃຫຍ່ ເຂົາກໍໄວລຸ້ນ ເຂົາກໍໄປຫາຫຼິ້ນເຂົາແລ້ວ ເຫຼືອແຕ່ສອງເຖົ້າເຝົ້າຖຽງບາດນີ້ ໄປກັນເບິດ. ຊ່ວຍມາແລ້ວກໍເລີ່ມຮ້ອນແລ້ວພີ່ນ້ອງ ແຕ່ວ່າປີນີ້ບໍ່ຮ້ອນເທົ່າປີແລ້ວເນາະ. ປີແລ້ວນີ້ 43 ອົງສາ ປີນີ້ຫາກໍ 30 ກວ່າ 37 38 ວັນ 38. ບໍ່ຮ້ອນຄືປີແລ້ວ ປີແລ້ວນີ້ຮ້ອນແຮງອີ່ຫຼີ ຮ້ອນຈົນຢູ່ບໍ່ໄດ້ ນັ່ງນອນຢູ່ເຮືອນຈົນຢູ່ບໍ່ໄດ້ອະພີ່ນ້ອງ ປີແລ້ວນີ້ ແບບຕາລ່າງຖຽງເນາະ ຂະໜາດເຄີຍຕາກແດດໜານັ້ນ ເປັນບໍ່ໄດ້ເບິ່ງ ຕາເບິ່ງເຂົາ ມື້ນອນຢູ່ອ້າຍມັນເຂົ້າມາ. ມື້ນີ້ວັນທີ 26 ພີ່ນ້ອງ ອີກບໍ່ກີ່ມື້ກໍສົງການແລ້ວເນາະພີ່ນ້ອງ. ຜູ້ເຮັດງານຢູ່ກຸງເທບ ຢູ່ໄທກໍໜ້າຊິຕຽມກຳລັງກັນ ຄອງຖ້າມື້ສົງການປີໃໝ່ເນາະພີ່ນ້ອງ ກັບບ້ານ. ວັນສົງການນີ້ຄືວັນດີໃຈທີ່ສຸດຂອງຄົນທຳງານເນາະພີ່ນ້ອງ ເພາະວ່າທຳງານເບິດປີ. ຄາວດຽວສົງການທີ່ໂຮງງານ ວັນສົງການນີ້ຢຸດງານຫຼາຍເດ້ ໃຜກໍຕຽມຊິເມືອບ້ານຫາຄອບຄົວ ເມືອບ້ານເກີດ. ເຮົານີ້ບໍ່ໄດ້ໄປໃສ ທີ່ເດີມ. ຢາກໄປຕິດຈັກຈັ່ນຢູ່ເດ້ພີ່ນ້ອງ ແຕ່ວ່າບໍ່ມີບັ້ງຕັງ. ຢືມເຂົາ ຢືມໃຫ້ເຂົາ. ລາວມີບໍ່? ລາວໄປຕິດນະ. ວ່າຊິໃຫ້ລາວເຮັດຂາຍໃຫ້ຢູ່ ຊິໄປແວ່ແມ່ເຖົ້າລຸນນະ. ຢາກໄດ້ບັ້ງຕັງຢູ່ພີ່ນ້ອງ. ແຕ່ເກົ່າເຂົາເຮັດຂາຍ. ປີນີ້ລາວວ່າງ ລາວວຽກຫຼາຍປີນີ້ ຈັກເຮັດຫຍັງເຮັດຢາ. ຈັກຈັ່ນກໍບໍ່ໄດ້ຫຼາຍປານໃດນະ ຍັງຄືຈັກຈັ່ນ. ຊື້ກິນເອົາໂລດພີ່ນ້ອງເອີຍ. ແມ່ນ ແມ່ນ ສຳລັບຜູ້ພິການ ມັນຈັ່ງງ່າຍ ແຕ່ວ່າເຮົາພັດ ເພື່ອຊິໄດ້ ບໍ່ໄດ້ງ່າຍໆເດີ ຈັກຈັ່ນນະເດີ. ແຫງນຈົນຄໍນະພຸ້ນແຫຼະ ໂອ້ຍ ຟັງມັນຮ້ອງເນາະ. ແຫງນຈົນຄໍຊິບິດ ຍັງບໍ່ໄດ້ໄດ້ ເພື່ອຊິເຫັນໂຕໜຶ່ງ. ໄປຢູ່ເບິດມື້ເຊົ້າຄ່ຳຍັງໄດ້ ໄດ້ບັ້ງຕັງນີ້ ຊວນພອນໄຊໄປຕິດກ່ອນ. ຕິດມັນກະມ່ວນເດ້ພີ່ນ້ອງເນາະ. ໄປອີກນຳໄປ. ມື້ນີ້ຊິພາກັນໄປໃສ? ບໍ່ໄດ້ໄປໃສບໍ່? ໃຜ? ຊຸມເຈົ້າ. ເຮົາຊິໄປແກ່ເອົາຕຽງ. ຕຽງຫຍັງ? ຕຽງນັ່ງ. ຊື້ຕຽງບໍ່? ສັ່ງເຂົາເຮັດໃຫ້. ຕຽມແລ້ວເນາະ ຕຽມບ່ອນນັ່ງໃຫ້ໝູ່ແລ້ວເນາະ. ບຸນບ້ານ ບຸນບ້ານບໍ່? ມີພ້ອມກັນກັບບັ້ງໄຟ ວັນທີ 25. ກະບຸນອັນ ກະບຸນບ້ານເຮົາຫັ້ນແຫຼະ ແຕ່ວ່າເຂົາເອົາບັ້ງໄຟແກ່ແຕ່ພີ້ໄປ ເຮົາວ່າບໍ່ ໄປຈູດ ໄປຈູດຢູ່ໃນປັງ. ເຂົາຍ້າຍລົງມາຈູດຢູ່ພີ້ ຕົກມາສູນ. ເຂົາຍ້າຍມາສົດ. ຍ້າຍມາແລ້ວ. ມັນບ່ອນກວ້າງ ເຂົາກໍເລີຍຍ້າຍ. ບຸນບ້ານເຮົາວັນທີເທົ່າໃດກໍ 25 ບໍ່? ໃກ້ກັບນາດູ. ປີນີ້ອັນບຸນບ້ານເຮົານະເອົາຫຼ້າພີ່ນ້ອງ ແຕ່ເກົ່າລະ ໜັກໄປລະ ປີແລ້ວນີ້ນະເອົາວັນທີ 12 ເນາະ ພໍດີສົງການ. ປີນີ້ນະເອົາຫຼັງໄປ ຫຼັງສົງການໄປວັນທີ 25 ພໍດີບັ້ງໄຟ. ປີນີ້ປ່ຽນ. ປີນີ້ເປັນບຸນບັ້ງໄຟ. ປີນີ້ເປັນບຸນບັ້ງໄຟເລີຍ ເຮັດເປັນບຸນບັ້ງໄຟເລີຍ. ເຂົາຊິຈູດບັ້ງໄຟພີ່ນ້ອງ ເຮັດເປັນບຸນບັ້ງໄຟນຳເລີຍ. ໃຜ ຖ້າແຕ່ເກີດມາຄັ້ງນີ້ເປັນຄັ້ງທີສອງ ຈຸດບັ້ງໄຟຂອງລາວຫັ້ນ ເຂົາຈຸດຕັ້ງແຕ່ຄາວນັ້ນ. ຈັກ ເຮົາກໍບໍ່ເຄີຍມາບຸນບັ້ງໄຟນຳແມ່ປັງຈັກເທື່ອຕັ້ງແຕ່ເກີດມາ. ໂອ້ຍ ເຈົ້າຍັງບໍ່ທັນໄດ້ໃຫຍ່ດອກ ເຂົາຈູດນານ. ນັ້ນແຫຼະ ເຮົາຍັງບໍ່ເຄີຍເຫັນຈັກເທື່ອ. ເຂົາຈູດແຕ່ຄາວເລີຍ. ຈູດແລ້ວມັນລະເບີດໃສ່ຄົນບໍ່? ຕັ້ງແຕ່ແມ່ເຖົ້າແຫຼ້ເປັນຜູ້ສາວນ້ອຍພຸ້ນເນາະ ພໍ່ເຖົ້າເຫຼີມາຫຼິ້ນນຳແລກໆພຸ້ນ. ພໍ່ເຖົ້າກໍຈັກຢູ່ໃສ. ແມ່ນບໍ່? ບໍ່ແມ່ນບໍ່? ຍັງບໍ່ຮູ້ຈັກກັນເລີຍ. ໂອ້ຍ ກໍຍັງປະມານ ບໍ່ຈັກ ໄປຈຳໄດ້ ຈຸດຕັ້ງແຕ່ຄາວເລີຍ ລືມໄປນະ. ຈັກເຖິງປານໃດເນາະ ຈັກຊ່ຳໃດແຫຼະ ແຕ່ເຮົາຜູ້ເກີດມາ 20 ກວ່າປີ ເຮົາຍັງບໍ່ຮູ້ ມັນຕ້ອງເຖິງອີ່ຫຼີຫຼໍແລ້ວນີ້. ເຂົາເຈົ້າຢຸດໄປເນາະ ອັນບັ້ງໄຟມັນແຕກໃສ່ຄົນ ແລ້ວເຂົາເຈົ້າບໍ່ເຮັດອີກບໍ່? ເທື່ອດຽວ ແລ້ວກໍມີປີດຽວ. ກຳລັງເລີ່ມເຮັດແມ່ນບໍ່? ແລ້ວມັນແຕກໃສ່ຄົນ ແລ້ວກໍເລີຍຢຸດເລີຍ. ບັ້ງໄຟມີຄຸນນະພາບ. ຕະກີ້ມັນກໍ ບັ້ງໄຟມັນກໍບໍ່ມີຄຸນນະພາບແດ່ແຫຼະພີ່ນ້ອງ ຕະກີ້ນະ ແຕ່ຈູດ ຕະກີ້ເຂົາໃຊ້ ບໍ່ໄດ້ໃຊ້ຊັອດເນາະ ຂຶ້ນໄປຈູດຢູ່ເທິງບັ້ງໄຟ ແຕ່ຊຸມື້ນີ້ມັນປອດໄພເນາະ. ບັ້ງໄຟເຫຼັກມັນແຕກ. ບັ້ງໄຟເຫຼັກແຕກແຮງເດ້ເນາະ ມັນອາດແຈບ ສ່ຳລະເບີດພຸ້ນແຫຼະ. ປະມານສ່ຳຂານີ້ແຫຼະ ບັ້ງທີ່ມັນແຕກ. ສ່ຳລະເບີດພຸ້ນແຫຼະ ຄັນບັ້ງໄຟເຫຼັກ. ໂອ້ ຄິດເບິ່ງໄໝ້ຄົນລົງມາແຕ່ຫາງ ສຸກເວີຍ ຕາຢ້ານ. ເຮົາເຫັນເທື່ອໜຶ່ງ ບ້ານນາພອງ ຂາຂ້ອຍສັ່ນ ຈົນຂ້ອຍບໍ່ຢູ່ຫັ້ນບຸນ. ເຮົາເຫັນອັນບ້ານນາພອງເນາະ ຢູ່ຄືປີ້ງຊີ້ນນີ້ແຫຼະ ໄໝ້ດຳຄືແບບແດງແຕ້ມໆ ອູ້ຍ ຕາຢ້ານ. ເຮົາເຫັນເທື່ອດຽວໃນບ້ານນາພອງ. ນາພອງ ເອີ ໄປເທື່ອໜຶ່ງ ຕາໜ່າຍ ປີທີ່ມັນໄໝ້ເຂົາເຈົ້ານະ ຕາຢ້ານເດ້ພີ່ນ້ອງ ບຸນບັ້ງໄຟ. ແຕ່ວ່າຊຸມື້ນີ້ນະ ດັງເຂົາລະໝົດ. ຊຸມື້ນີ້ບັ້ງໄຟມັນບໍ່ອຶດພີ່ນ້ອງ ສ່ວນຫຼາຍກະບ້ານເຮົາກະໄປເອົາມາແຕ່ຢູ່ໄທເນາະ ຍະໂສ ສ່ວນຫຼາຍເຂົາເຈົ້າຮັບປະກັນໃຫ້ ເຂົາເຈົ້າເອົາມາຈູດໃຫ້ພ້ອມ ມາໃຫ້ຈູດພ້ອມ. ຊຸມື້ນີ້ກະເຂົາເຈົ້າຊັອດເອົາເດ້ ໃຊ້ໝໍ້ຊັອດເອົາ ມັນກະບໍ່ອັນຕະລາຍ. ມັນໄໝ້ຫຼາຍຄົນໃດ໋ ຜູ້ໜຶ່ງຫາບ ໜຶ່ງຖືກຫຼັງ ໜຶ່ງຖືກແຂ້ວ ປີນາພອງກໍມີປີນັ້ນແຫຼະ ປີດຽວກໍແລ້ວເລີຍ. ກໍບໍ່ເຫັນບຸນເລີຍເນາະ. ເຂົາກໍບໍ່ຈັດເລີຍ. ຖ້າມັນແຕກໃສ່ຄົນແລ້ວເຂົາຄືບໍ່ຈັດເລີຍພີ່ນ້ອງ. ແລ້ວກໍບັ້ງໄຟບ້ານນາພອງຫັ້ນແຫຼະ ມັນຕຳຄົນ ມັນສູງອາດໆ ແລ້ວມັນໄປຕຳຄົນຕຳລົດເຂົາ ອັນຕະລາຍບັ້ງໄຟ. ບໍ່ກິນເຂົ້າແຕ່ພອນໄຊ. ພອນໄຊບໍ່ໄປ ພອນໄຊບໍ່ກິນ ເບິ່ງພອນໄຊ ປາດໂທ້ ໃສ່ເຈວຫວີຜົມອີກ ພີ່ນ້ອງເບິ່ງ ບໍ່ໄດ້ທຳມະດາເດ້ດຽວນີ້ນະ. ອໍ ຊົງຜົມກໍຫວີຫຼໍ່ແທ້ບາດນີ້ນະ ພອນໄຊ ຫັນມາເບິ່ງດູ ປາດໂທ້ ເທ່ອີ່ຫຼີ ໜ້າກໍຂາວ ໜ້າກໍຂາວກວ່າໜ້າເຮົາອີກເດ້ດຽວນີ້ນະ ພອນໄຊນະ ບໍ່ໄດ້ທຳມະດາເດ້. ປີໜ້ານີ້ເຮົາບໍ່ເຫຼືອແລ້ວແມ່ເຖົ້າ. ໂອ້ ບໍ່ໄດ້ແມ່ນນ້ອງໃພ້ໃດ ປ້າໃດ ປ້າໃດ ຕ້ອງເອີ້ນປ້າໃດ. ໂອ້ຍ ອາຍຸ 20 ປີນີ້ງາມ. ຊິໄດ້ປ້າແລ້ວເນາະ. ເກັບເງິນຊື້ທອງກໍໄດ້ໃຫ້ ລຸງ ສົມວ່າລຸງພອນໄຊອີ່ຫຼີເດ້ແມ່ເຖົ້າ. ຕ້ອງເອີ້ນລຸງພອນໄຊເດ້ຕອນນີ້ເນາະ. ທອງບາດລະ 50,000 ບາດຕອນນີ້. ຈຸກຢູ່ພອນໄຊ ງົວເບິດຄອກໄດ້ຢູ່ບໍ່ບາດໜຶ່ງ? ເຄິ່ງສະລຶງຍັງບໍ່ໄດ້. ງົວເປັນສິບກໍບໍ່ໄດ້ບໍ່? ສະລຶງໜຶ່ງ ຄຳກໍແພງໂພດໂພພີ່ນ້ອງ. 25,000. ອໍ ແຕ່ງຕົວຫຼໍ່. ຊິມອນນະຍັງບໍ່ທັນອັນເນາະ ຍັງບໍ່ທັນໄດ້ຫວີຜົມເນາະ ແຕ່ວ່າພອນໄຊນີ້ອັນນ່າກວ່າອ້າຍ. ເອົາຍັງ ເອື້ອຍຍັງບໍ່ໄດ້ເອົາ. ເອື້ອຍຍັງຊິຮອດ 20 ກວ່າປີເລີຍ. ໂອ້ຍ ແລ້ວແຕ່ລາວເນາະພອນໄຊ ຢູ່ເຮັດຫຍັງເນາະ ຫາຄົນມາດຳນານຳແຕ່ວ່າບໍ່ ບໍ່ວິດປີໜ້າດອກ ເຂົາວ່າ ໄດ້ເງິນຈັກ 200,000 ນີ້ຈັ່ງວ່າກັນ. ພີ່ນ້ອງຫຼາຍຄົນບອກວ່າ ບອຍ ຢ່າຟ້າວໃຫ້ຊິມອນພອນໄຊເອົາເມຍເດີ. ໂອ້ຍ ພີ່ນ້ອງ ຊິໄປຫ້າມເຂົາໄດ້ຈັ່ງໃດ ແຕ່ອ້າຍມັນຍັງເອົາ. ເລື່ອງແນວນີ້ມັນຫ້າມກັນບໍ່ໄດ້ພີ່ນ້ອງ ຄັນຮອດມື້ມັນນະປຸບປັບໂລດ. ມັນແບບວ່າ ມັນບໍ່ໄດ້ຍາກເນາະ ມັນຮອດມື້ມັນນະພີ່ນ້ອງ ມັນບໍ່ໄດ້ຍາກເດ້. ແບບວ່າ ຄັນແບບວ່າຮອດເນື້ອ ພໍ້ເນື້ອຄູ່ເຂົາແທ້ໆນະ ຮອດຄູ່ສາຍແນນເຂົາແທ້ໆນະ ຮອດມື້ມັນປຸບປັບປັບໂລດໃດ ມັນບໍ່ໄດ້ຍາກເດ້. ເງິນເດືອນກໍຫາກໍເຂົ້າພີ່ນ້ອງ ຖ້າເບິດແລ້ວຈັ່ງຊິມາໃຫ້ຊິມອນເພິ່ນໃສ່ ພໍໄດ້ໃຊ້ເທື່ອວ່າ ເງິນເດືອນອັນພໍ່ເຖົ້າມີໃຫ້ນະ ໃຫ້ແມ່ເກັບແມ່ນບໍ່? ໃຫ້ແມ່ເກັບ ໃຫ້ຄ່າເຄື່ອງມາໄດ້ນະ ໃຊ່ ໃສ່ກໍສັ່ງຜັກ ຊິມອນກໍສັ່ງ ເບິ່ງເດີ ນີ້ແຫຼະເງິນເດືອນຮັບມື້ວານນີ້ ຊິໄປສັ່ງເຄື່ອງອີກແລ້ວນີ້ບໍ່ ເຂົາໃຫຍ່ເລີຍ ສັ່ງໄປຜູ້ລະ 500 ແມ່ນະໄດ້ 1,000 ສັ່ງຫຍັງ? ສັ່ງຕູ້ຫາກວ່າ ເບິດບາດນີ້ ຊິມອນສັ່ງຕູ້ ຈະຕູ້ຊ່ຳໃດ ຄືວ່າຕູ້ກໍຊື້ໃຫ້ແຫຼະ ມັນລື່ນຊ່ຳຕົວຊື້ຢູ່ບໍ່? ໄດ້ສີຂາວເດ້ ຄືຂອງ ຂອງແມ່ ແຕ່ວ່າມັນນ້ອຍ ມັນນ້ອຍ ຫາກນ້ອຍກວ່າໜ້ອຍໜຶ່ງ ມັນນ້ອຍຊ່ຳຕູ້ ແບບຂອງບໍ່ເລີນນີ້ນະ ເອີ ແບບຂອງພໍ່ເຖົ້າເລີນ ເອົາ 500 ບໍ່? ນະ ເບິດແລ້ວພີ່ນ້ອງເງິນ 500 ຊຸມື້ນີ້ແມ່ນະບໍ່ໄດ້ເກັບດອກເງິນນະ ລູກນະໃຊ້ 500,000 ເທົ່າໃດເກາະ? ເປັນຮອດ 900 800 900 ພັນພໍດີ ພໍດີພັນ ເອົາແລ້ວບາດນີ້ ເບິດຊ້ຳ ເບິດ ເງິນເດືອນວານນີ້ 1,000 ສັ່ງຕູ້ 900 ພີ່ນ້ອງ ເບິດແລ້ວ ຊິໄປເອົາຢູ່ໃສນີ້? ປາກຊ່ອງ ອະນຸສິດຫັ້ນແຫຼະ ປາ ໄປເອົາຢູ່ປາກຊ່ອງ ດຽວຖ້າເບິ່ງພີ່ນ້ອງ ຕູ້ອີ່ຫຍັງ ເພິ່ນສັ່ງມາ ໄປເອົາມາໃຫ້ ດຽວເພິ່ນກຳລັງຂຶ້ນໄປເອົານີ້ ຖ້າເບິ່ງພີ່ນ້ອງ ມື້ ແມ່ນີ້ແຫຼະຊິໄປເອົາ ເບິດແລ້ວບາດນີ້ເງິນ ຫາກະຮັບມື້ວານນີ້ ໄປເອົາເຄື່ອງລະ ດຽວຊິເມືອບ້ານກ່ອນເດີພີ່ນ້ອງ ບາດນີ້ເນາະ ຄລິບນີ້ກໍຊິໄດ້ຈົບໄປສ່ຳນີ້ເດີເນາະ ໄປແລ້ວ ສະບາຍດີ ພີ້ ໄວລຸ້ນເຂົາໄປແລ້ວ ຄືກັນກັບເຮົາຕອນໄວລຸ້ນຢູ່ພີ່ນ້ອງ ແຕ່ວ່າເດັກນ້ອຍຊຸມື້ນີ້ເຂົາຕ່າງກັບເຮົາສະ ຕະກີ້ເນາະ ຕະກີ້ມັນບໍ່ໄດ້ມີອອນລາຍສັ່ງຄົງສັ່ງຂອງແບບນີ້ເດ້ ດຽວນີ້ນະມັນມີອອນລາຍມາຫັ້ນນະ ສັ່ງຫຍັງກໍງ່າຍ ມັນໃຊ້ເງິນງ່າຍຊຸມື້ນີ້.